ຕິດເອດ ຫຼືວ່າເປັນເອດ ຕິດເຊື້ອ HIV ສາມາດຢູ່ໄດ້ຈັກປີ, ສາມາດມີຊີວິດຢູ່ໄດ້ດົນປານໃດ? ຊຶ່ງວ່າມີຄົນຖາມຂ້າພະເຈົ້າ ແລະ ມີຄົນອິນບັອກຖາມເລື່ອງນີ້ຫຼາຍຂະໜາດ ຫຼາຍພໍສົມຄວນເນາະ. ຄວາມຈິງ HIV ກັບເອດມັນຄົນລະອັນກັນເນາະ. ຖ້າຫາກວ່າຕິດເຊື້ອ HIV ແລ້ວເຮົາໄດ້ຮັບການປິ່ນປົວ ໄດ້ກິນຢາຕ້ານເຊື້ອໄວຣັສ HIV ຫຼືວ່າຢາ ARV ເນາະ, ຊຶ່ງວ່າຖ້າເຮົາກິນຢາຕົວນີ້ກໍສາມາດທີ່ຈະຢູ່ໄດ້ຕາມອາຍຸໄຂຂອງແຕ່ລະຄົນທີ່ວ່າເອົາມາຕັ້ງແຕ່ເກີດພຸ້ນແຫຼະ. ແລ້ວຖ້າຫາກວ່າຕິດ HIV ແລ້ວບໍ່ໄດ້ຮັບການປິ່ນປົວ ບໍ່ໄດ້ກິນຢາ ກໍຈະມີອາການເຈັບນັ້ນເຈັບນີ້ ເປັນເຈັບເກົ້າເມົາຫົວ ຖອກທ້ອງ ອອກຕຸ່ມ ແລ້ວກໍມີອາການຕ່າງໆ ທີ່ວ່າເປັນພະຍາດແຊກຊ້ອນຂຶ້ນມາ. ອັນນັ້ນເຂົາຮ້ອງວ່າເອດເນາະ. ຊຶ່ງຖ້າຫາກວ່າຕິດ HIV ແລ້ວໄດ້ກິນຢາ ກໍຈະສາມາດປ້ອງກັນບໍ່ໃຫ້ເກີດພະຍາດແຊກຊ້ອນ ຫຼືວ່າບໍ່ເກີດໃຫ້ເປັນເອດ. ສະນັ້ນ ຖ້າຕິດເຊື້ອ HIV ແລ້ວກໍສາມາດຢູ່ໄດ້ ຄືຕາມອາຍຸໄຂຂອງແຕ່ລະຄົນເອົາມາເນາະ. ເຮົາກໍບໍ່ສາມາດທີ່ຈະຕອບໄດ້ວ່າຢູ່ໄດ້ຈັກປີ ຢູ່ໄດ້ຈັກເດືອນເນາະ. ກໍຄືພະຍາດອື່ນໆທີ່ວ່າເປັນ ເຮົາກໍບໍ່ສາມາດທີ່ຈະກຳນົດໄດ້ວ່າຕິດພະຍາດນີ້ແລ້ວສາມາດຢູ່ໄດ້ດົນປານໃດ. ອັນນີ້ຊຶ່ງວ່າແຕ່ລະພະຍາດກໍຄືກັນ ຊຶ່ງວ່າຍັງບໍ່ມີໃຜທີ່ຈະສາມາດກຳນົດວ່າເປັນພະຍາດນີ້ແລ້ວຢູ່ໄດ້ຈັກປີ ຢູ່ໄດ້ຈັກເດືອນເນາະ. HIV ກໍເຊັ່ນດຽວກັນ ຖ້າໄດ້ຮັບການປິ່ນປົວ ໄດ້ຮັບການກິນຢາຢ່າງຕໍ່ເນື່ອງ ກໍສາມາດໃຊ້ຊີວິດຢູ່ປົກກະຕິ ກໍມີຊີວິດຢູ່ໄດ້ປົກກະຕິຄືຄົນທົ່ວໄປ ພຽງແຕ່ວ່າກິນຢາ ARV ວັນລະໜຶ່ງຄັ້ງ ວັນລະເມັດ ກໍສາມາດມີຊີວິດຢູ່ໄດ້ຕະຫຼອດໄປຕາມອາຍຸໄຂຂອງເຂົາທີ່ໄດ້ເອົາມານັ້ນເນາະ. ຂໍຝາກໄວ້ເທົ່ານີ້ ຂອບໃຈ.